ມື້ນີ້ມາອັດຕີນບລັອກໄດ້ຢູ່ 20 ກ້ອນ. ປົກກະຕິຈະໄດ້ຢູ່ປະມານ 30 ປາຍ ແຕ່ວ່າມື້ນີ້ໄດ້ 20 ເພາະວ່າມາອັດປະມານຕອນ 12 ໂມງ ຕອນຊ່ວງເຊົ້າບໍ່ວ່າງ. ອັນນີ້ກໍຫາກໍແລ້ວກີ້ນີ້ ກໍຊິພໍເທົ່ານີ້ແຫຼະເນາະ. ຕອນນີ້ກໍ 3 ໂມງປາຍລະ ມີແຕ່ຊິພັກຜ່ອນ ເພາະວ່າປູນມັນກໍໝົດ. ມີແຕ່ອາທິດໜ້າຈຶ່ງຊິເລີ່ມເຮັດເພີ່ມອີກຕື່ມ. ອັນນີ້ກໍດິນບລັອກຕຳເອົາເອງ ໃຊ້ມືຕຳ. ຕົວນີ້ກໍເປັນແມ່ແບບ ຕົວນີ້ເປັນເຫຼັກ. ມື້ນີ້ກໍວັນທີ 16 ເປັນວັນອາທິດ ຈະໄດ້ຍິນສຽງແມງຈັກຈັ່ນຮ້ອງຫຼາຍເນາະ ເພາະວ່າຊ່ວງນີ້ເປັນລະດູແລ້ງ ເດືອນ 3 ລະ. ຕອນຊ່ວງສວຍຫັ້ນແດດຮ້ອນແຮງ ຕອນນີ້ກໍຟ້າບົດ ສົງໄສຈະມີບ່ອນທີ່ວ່າຝົນຕົກ ອາກາດຟ້າບົດ. ດຽວຈັກໜ້ອຍມັນກໍຊິແດດອີກຕື່ມ. ມື້ນີ້ກໍບໍ່ມີຫຍັງຫຼາຍ ມາອັດດິນບລັອກໄວ້ເພີ່ມ ໄດ້ຢູ່ 20 ກ້ອນ. ມື້ນີ້ບໍ່ໄດ້ມານອນຢູ່ນີ້ ຕອນແລງວັນເສົາບໍ່ໄດ້ມານອນ ມາກໍປະມານຊ່ວງ 9 ໂມງມາຮອດພີ້. ອັນນີ້ກໍຕາກປາໄວ້ນະ ຊື້ປາໄວ້ກິນແຕ່ບໍ່ໄດ້ກິນ. ຕົວນີ້ເປັນດິນບລັອກທີ່ເຮັດໄວ້ 2 ອາທິດແລ້ວ ລວມທັງໝົດກໍໄດ້ຢູ່ 68 ປະມານ 68 ກ້ອນ ຫຼືອາດຈະກາຍໜ້ອຍໜຶ່ງ ປະມານນີ້ແຫຼະ. ນີ້ເປັນດິນບລັອກທີ່ເຮັດໄວ້ເນາະ ແຂງແຮງດີ. ຖ້າເຮົາອັດແລ້ວ ແລ້ວມັນແຂງ ແລ້ວກໍສີດນ້ຳໃສ່ ສີດນ້ຳ ຫົດນ້ຳປະໄວ້ ມັນຫາກຊິແຂງ. ໂຕຂ້ອຍເຮັດຊຸດກ່ອນຫັ້ນ ຊຸດທຳອິດເລີຍຫັ້ນ ມັນບໍ່ມີນ້ຳຫົດໄວ້ ມັນກໍເລີຍ ດິນບລັອກຂ້ອຍມັນກໍເລີຍບໍ່ແຂງ. ມີບາງກ້ອນທີ່ມັນກໍພໍແຂງຢູ່ ມັນຈະເປັນສະພາບແບບຊີ້ແຫຼະ. ອັນນີ້ບໍ່ໄດ້ຊຸດທີ່ເຮັດຕອນທຳອິດເລີຍນີ້ ເຮັດຊ່ວງບໍ່ມີນ້ຳໃຊ້ ມີແຕ່ເຮັດໄວ້ ເຮັດອັດໄວ້ແລ້ວກໍແລ້ວ ບໍ່ມີນ້ຳມາຫົດ ມັນກໍເລີຍບໍ່ແຂງແບບຊີ້ ມັນຈະຄ່ອຍໆກອບໆ. ຊຸດໂຕນີ້ແທ້ມີນ້ຳໄວ້ ແລ້ວກໍໄດ້ຫົດນ້ຳຕະຫຼອດ ມັນກໍແຂງ ແຂງສ່ຳກັບດິນບລັອກທີ່ເຂົາເຈົ້າໃຊ້ເຄື່ອງຈັກອັດ. ອັນນີ້ກໍຂົນມາກອງປະໄວ້ນີ້. ປະມານ 60 ປາຍກ້ອນ. ຊ່ວງນີ້ຂ້ອຍປູກກົກສາລີ ອັນນີ້ກົກສາລີປູກອາທິດກ່ອນ ມັນກໍເລີ່ມແຕກໜໍ່ຂຶ້ນມາລະ. ປູກໄວ້ຫຼາຍຕົ້ນເຕີບຕາມແຖວໆນີ້ແຫຼະ ເພາະວ່າຂ້ອຍມັກກິນສາລີ. ອັນນີ້ຈະເປັນສາລີເຫຼືອງ ແລ້ວກໍຈະມີສາລີກຳ ມີສາລີເຫຼືອງກັບສາລີກຳ. ຢູ່ເຂດນີ້ບໍ່ຄ່ອຍຈະເຫັນ. ດຽວມີອີກໜໍ່ໜຶ່ງຢູ່ບ່ອນ ແລ້ວຂ້ອຍກໍເອົາມາເພີ່ມ ປູກເພີ່ມອີກຕື່ມ ບ່ອນທີ່ປູກເພີ່ມບ່ອນໂຕນີ້. ດຽວຈັກໜ້ອຍກໍຊິໄດ້ຫົດນ້ຳ. ອັນນີ້ມັນຈະເປັນສາລີເຫຼືອງ ເຂົາເຈົ້າເອີ້ນສາລີເຫຼືອງ ເປັນສາລີນ້ຳເຜິ້ງ. ຢູ່ໂຕນັ້ນບ່ອນໜຶ່ງ. ບ່ອນທີ່ຂ້ອຍປູກຫຼາຍລະແມ່ນຢູ່ໂຊນເບື້ອງນັ້ນ ປູກໄວ້ຫຼາຍຄຸ້ມເຕີບ. ຄັນເປັນກໍຂຶ້ນມານີ້ກໍໜ້າຈະປະມານ 30 ກໍປະມານນີ້ແຫຼະ. ອັນນີ້ນີ້ກໍແມ່ນ ດຽວຊິໄດ້ຫົດນ້ຳປະໄວ້ໃຫ້ມັນໃຫຍ່ຂຶ້ນ ໜ້າຈະໄດ້ກິນຢູ່. ມີແຕ່ສ່ຳນີ້ ດຽວຊິເບິ່ງເກັບເຄື່ອງມ້ຽນເຄື່ອງ ແລງໆ ຈັກໜ້ອຍກໍຊິໄດ້ຫົດນ້ຳ ແລ້ວກໍຊິໄດ້ກັບ.